ຕົວບັນຍາກາດຕອນຄ່ຳຫົວແລງ. ໂອ້ ສຸດຍອດ ສຸດຍອດ. ຜັກຖົ່ວ ແມ່ນຜັກຖົ່ວ ຖົ່ວນີ້ຂຶ້ນຕົ້ນໄມ້ດີ ຂຶ້ນຕົ້ນໄມ້ຄັກ ແຕ່ຍັງບໍ່ໄດ້ໝາກ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ເຄົາລົບເບິດສູ່ຜູ້ສູ່ຄົນ. ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນຸ່ງຊິພາມາເບິ່ງສວນ ພໍ່ແມ່ພີ່ນ້ອງ ພາມາເບິ່ງຜັກ ຜັກຂາຍາຄີງ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນເລີຍ. ນີ້ກະສວນບ່າວນົງ ພໍ່ແມ່ພີ່ນ້ອງ ກະຈະມີປູກກ້ວຍອ້ອມໆໄວ້ ພໍ່ແມ່ພີ່ນ້ອງ ພໍໄດ້ກິນ ບໍ່ໄດ້ຂາຍດອກ ວ່າພໍໄດ້ກິນ ພໍໄດ້ນີ້. ທາງພຸ້ນກໍຈະເປັນຜັກ ເພາະວ່າຜັກມັນຈະດູແລງ່າຍແດ່ ຖືກແສງແດດດີທາງນີ້. ຫົດໃຫ້ເພິ່ນກ່ອນ. ຕົ້ນໝາກລຸ້ງ ຕົ້ນໝາກລຸ້ງ. ອາກາດຊ່ວງນີ້ກໍຮ້ອນ ຕ້ອງຫົດເຊົ້າຫົດແລງ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງວ່າຕົ້ນກະທ້ອນ ທາງລາວວ່າຕົ້ນໝາກຫຍັງລະ ລືມລະ ລືມຈື່ທາງໄທ ພັດລືມທາງລາວ ລືມຈື່ທາງລາວ ພັດລືມທາງໄທ. ຕົ້ນກະທ້ອນເນາະ ພາສາໄທວ່າ ພາສາລາວວ່າ ຕົ້ນຫຍັງນໍ ລືມລະ. ເອົ້າ ບໍ່ເປັນຫຍັງ ອັນນີ້ຕົ້ນນະ ພໍ່ແມ່ພີ່ນ້ອງ ຕົ້ນຫຍັງຫວາ ລືມອີກແລ້ວ. ມື້ນັ້ນຊື້ມາພໍດີຖົງໜຶ່ງ ກ້າເບ້ຍໄວ້ຫຼາຍຢູ່ ແຕ່ເກີດໄດ້ສ່ຳນີ້ ທາງນີ້ກະສີ່ ບ່ອນນີ້ກະສີ່. ກະຈຽບເນາະ ຕົ້ນກະຈຽບ ພີ່ນ້ອງ. ນີ້ມາເບິ່ງທາງນີ້ ໂອ້ຍ ເຊົ້ານີ້ກໍລົດດ້ວຍນ້ຳ ນ້ຳເພິ່ນມາເຂົ້າແໝ ພໍ່ແມ່ພີ່ນ້ອງ ເພິ່ນວ່າມັນດີຕໍ່ຜັກ ກໍເລີຍມາຫົດ. ນີ້ ຜັກອັນນີ້ກໍຄືຊິກິນໄດ້ຢູ່ດອກ ຮູ້ສຶກວ່າຖີ່ໂພດເນາະ ພໍ່ແມ່ພີ່ນ້ອງ ຖີ່ເກີນ ຊິໄດ້ຫຼົກຢູ່ ຫຼົກອອກ. ໂຕນີ້ຜັກປັງ ຜັກປັງນີ້ ໂອ້ຍ ງາມແທ້ ຕອນນັ້ນຍັງບໍ່ທັນຂຶ້ນປານນີ້. ຜັກປັງຕອນນີ້ສວຍງາມແລ້ວ. ນີ້ຜັກທີ່ເພິ່ນເອົາໄວ້ກິນກັບປົ່ນກົບ ຜັກແພ້ວເນາະ ຜັກແພ້ວ. ເບິ່ງ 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 ໂອ້ຍ ໃຫຍ່ຄັກໃຫຍ່ວ່າ ຫົວຫອມໂຕນີ້ ຫອມມາຈາກປະເທດໄທ ພໍ່ແມ່ພີ່ນ້ອງ ຫົວໃຫຍ່ພຸ້ນນະ. ໂອ້ ຫອມແບງ ຫອມພັນ ຫຼືຫອມຫຍັງ ອັນນີ້ຫອມນ້ອຍ ໂຕນີ້ຈະເປັນຫອມນ້ອຍ. ຕົ້ນໝາກເຜັດກໍໄດ້ ເຕ້ຍໆກໍເປັນໝາກແລ້ວ ພໍ່ແມ່ພີ່ນ້ອງ ເຫັນບໍ່ ເປັນໝາກແລ້ວຂຽວ. ເພິ່ນວ່າໝາກເຜັດແກ້ແດດບໍ່ຈັກເນາະ. ມົດມັກກິນ ພໍ່ແມ່ພີ່ນ້ອງ ມົດງາມຂຶ້ນມາ ມີວິທີກຳຈັດບໍ່ນ້ອ ກັບໝາກເຂືອ ພໍ່ແມ່ພີ່ນ້ອງ. ໝາກເຂືອນີ້ຈະມີໜອນ ຈະມີໜອນກັດປາຍມັນ ໃບໂຕໃດປາຍໂຕໃດຫ່ຽວໆນະ ແມ່ນແຫຼະ ມີໜອນເຂົ້າໄປກັດແລ້ວ. ບ່າວນົງກໍເມື່ອຍມາເດັດມັນ ວ່າຈະຊື້ແນວສີດ ແນວສີດ ເອົາແບບສີດ ໃສ່ນ້ຳຢາຂ້າເພ້ຍແລ້ວມາສີດໃບມັນ ບໍ່ໃຫ້ພວກບົ້ງມາກັດ. ບົ້ງມັນເຈາະປາຍແລ້ວມັນຫ່ຽວເລີຍພີ່ນ້ອງ ມັນຕາຍ. ໝາກບໍ່ໄດ້ກິນຈັກເທື່ອ ມີແຕ່ບົ້ງມາກິນກ່ອນ. ຄືຊຸດແລກ ບົ້ງກິນກ່ອນເບິດ ເພາະວ່າຕອນອ່ອນໆປຶບ ເກີດໝາກປັບແລ້ວບົ້ງມັນໄປເຈາະກິນໂລດ. ບົ້ງນ້ອຍໆ ບໍ່ຮູ້ວ່າບົ້ງນີ້ມັນມາແຕ່ໃສ. ຜັກກາດບໍ່ນີ້? ສະອອນເດ້. ອັນນີ້ກໍແມ່ນຄືກັນ ຖົງດຽວເດ້ພໍ່ແມ່ພີ່ນ້ອງ ນີ້ຖົງດຽວ ຖົງດຽວຫຼາຍອີ່ຫຼີ. ເອົາມາເບິ່ງບັນຍາກາດທາງນີ້ ນີ້ ຕະໄຄຈະປູກຝັ່ງນີ້ ເຄີຍປູກຝັ່ງທາງຕົ້ນກ້ວຍແລ້ວ ຮູ້ສຶກວ່າມັນບໍ່ດີ ເພາະວ່າມັນບໍ່ຖືກແດດ ມັນບໍ່ຮັບແສງແດດ. ທາງນີ້ມັນຮັບແສງແດດດີ. ຕະໄຄ ອັນນີ້ຂີງ ຂ່ານະ ບໍ່ແມ່ນຂີງ ຂ່າ ຂ່າເດີພໍ່ແມ່ພີ່ນ້ອງນະ. ຂ້າພະເຈົ້າ ບໍ່ແມ່ນເນາະ ຂ່າ ແຕ່ວ່າຂີງກຳລັງປູກຕົງນັ້ນ ຕົງມີເຟືອງ ປົກໄວ້ຢູ່ ໃຫ້ເອົາເຟືອງຊ່ຳໄວ້. ອັນນີ້ຜັກບຸ້ງ ກໍໄດ້ເດັດຍອດກິນຢູ່ ພໍໄດ້ກິນຢູ່ ພໍ່ແມ່ພີ່ນ້ອງ. ຜັກບຸ້ງ ຜັກບຸ້ງບ່າວນົງກໍພໍໄດ້ເດັດຍອດກິນຢູ່ເດີນີ້. ກໍໃຄບໍ່ໄດ້ປູກຢູ່ເດ້ເນາະ ຄັນປູກຫຼາຍໆກໍດູແລຍາກ ພໍ່ແມ່ພີ່ນ້ອງ. ປູກພໍໄດ້ກິນສອງສາມມື້ເດັດເທື່ອ ມັນກໍໂຕເລັວຢູ່. ຄັນເຮົາບໍ່ປູກຫຍັງເລີຍກໍມັນບໍ່ມີຫຍັງກິນກັບເຂົ້າ ມີແຕ່ກັບເຂົ້າ ກໍກິນເຂົ້າບໍ່ແຊບ ພໍ່ແມ່ພີ່ນ້ອງ. ບ່າວນົງເພິ່ນມັກກິນ ມີຂອງແກ້ມ ມີຜັກຂ່າ ຫຍ້າຄີງ. ຕົ້ນມະເຂືອນີ້ແຫຼະ ຮູ້ສຶກວ່າບໍ່ຊະນະອັນນັ້ນ ບໍ່ຊະນະບົ້ງນ້ອຍ ບົ້ງນ້ອຍເຍອະເກີນໄປ. ຢາກຊື້ຢາ ຊື້ຢາມາແລ້ວ ແຕ່ບໍ່ມີກະປຸກສີດ ສີດໃບຕອນເຊົ້າໆ ຕອນເຢັນໆ ພໍໃຫ້ມັນບໍ່ກັດໃບກັດອັນນັ້ນງ່າ. ຮູ້ສຶກວ່າບໍ່ຊະນະມັນ ພໍ່ແມ່ພີ່ນ້ອງ ບໍ່ໄດ້ກິນຈັກເທື່ອ. ປົກກະຕິມັນໜ້າຈະໄດ້ຫຼາຍລູກ ມະເຂືອ. ນີ້ ອັນນີ້ກໍຜັກເສີມ ພໍ່ແມ່ພີ່ນ້ອງ. ອັນນີ້ມັນລຸ້ນເກົ່າແລ້ວ ໃບມັນກໍເລີຍ ພຸ້ນລຸ້ນໃໝ່ຢູ່ທາງພຸ້ນ ຊົນໆພຸ້ນ. ທາງນີ້ລຸ້ນເກົ່າ ຍັງບໍ່ທັນໃສ່ປຸ໋ຍ ອັນ ຄອກ ປຸ໋ຍຂີ້ໄກ່. ພຸ້ນຕົ້ນກະຈຽບ ພໍ່ແມ່ພີ່ນ້ອງ ກະຈຽບ ບ່າວນົງມັກກິນກະຈຽບ. ອັນນີ້ເດ້ ອັນນີ້ກໍມົດຂຶ້ນ ໂອ້ຍ ຍອມມົດ ມົດງາມ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າເພິ່ນຂຶ້ນມາກິນຫຍັງ. ພໍ່ແມ່ພີ່ນ້ອງມີວິທີກຳຈັດມັນວະ? ໂອ້ ຂຶ້ນກິນຫຼາຍເລີຍເດ້. ດິນແຖວນີ້ບໍ່ຄ່ອຍງາມປານໃດ ພໍ່ແມ່ພີ່ນ້ອງ. ພຸ້ນ ດິນຝັ່ງພຸ້ນ ຝັ່ງເດີ່ນໆທາງພຸ້ນ. ປີໜ້າກ່ອນຊິລຸຍທາງນັ້ນ ທາງນີ້ປະກ່ອນ. ດິນມັນບໍ່ພຽງແດ່ ນ້ຳບໍ່ຄ່ອຍຢູ່. ເຊົ້ານີ້ລືມຫົດ ເຊົ້ານີ້ລືມຫົດ ມາຫົດຕອນແລງເອົາ ຫົດແບບຊຸ່ມໆເລີຍ. ດຽວວັນທີ 23 ຫາ 28 ກະພາຍຸມາແລ້ວ. ໄດ້ຍິນຂ່າວວ່າຈັ່ງຊັ້ນ ພາຍຸຈະມາ. ອັນນີ້ກະວັນທີ 19 ແລ້ວ. ປ້າ ຕົວບັນຍາກາດຕອນຄ່ຳຫົວແລງ. ໂອ້ ສຸດຍອດ ສຸດຍອດ. ຜັກຖົ່ວ ແມ່ນຜັກຖົ່ວ. ຖົ່ວນີ້ຂຶ້ນຕົ້ນໄມ້ດີ ຂຶ້ນຕົ້ນໄມ້ຄັກ ແຕ່ຍັງບໍ່ໄດ້ໝາກ ແຕ່ຮູ້ສຶກວ່າມີດອກແລ້ວ ພີ່ນ້ອງ. ບ່າວນົງອາດຈະບໍ່ໄດ້ໃສ່ປຸ໋ຍບໍ? ບ່າວນົງກໍພັດບໍ່ມັກໃສ່ປຸ໋ຍເຄມີປານໃດ ຢາກໃສ່ປຸ໋ຍ ປົກກະຕິໃສ່ແຕ່ປຸ໋ຍຂີ້ງົວ. ເບິ່ງມັນ ພໍ່ແມ່ພີ່ນ້ອງ ມັນນີ້ບໍ່ໄດ້ປູກເດີ ມັນນີ້ ມັນນີ້ບໍ່ໄດ້ປູກ ມັນເກີດຂຶ້ນມາເອງ ກໍເລີຍປະມັນເລີຍ. ປູກພືດແຖວນັ້ນບໍ່ຄ່ອຍເປັນປານໃດ ແສງແດດບໍ່ຄ່ອຍຖືກ ກໍເລີຍປະໃຫ້ມັນໃຫຍ່ຊະ ບາງເທື່ອອາດຈະໄດ້ກິນມັນນຳ. ເບິ່ງ ຊິປ່ອຍນ້ຳປະໄວ້ນີ້ກ່ອນ ໃຫ້ມັນຊຸ່ມຊ່ຳ. ໂອ້ ຜັກຖົ່ວນີ້ ຮູ້ສຶກວ່າຊິໄດ້ກິນໝາກຢູ່ບໍ່ນໍ? ຖົ່ວເປັນເຄືອເດ້ ພໍ່ແມ່ພີ່ນ້ອງ ເບິ່ງເຄືອມັນ. ໝ່ອງໃດແຫຼະ ລາກເຫງົ້າມັນ ຢູ່ພີ້ບໍ? ໂອ້ ພີ້ ພີ້ ລາກເຫງົ້າມັນຢູ່ໃນ ນີ້ເດ້ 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 ເລີ່ມອອກມາແລ້ວ. ຈະໃຫ້ໄດ້ກິນແດ່ເດີ. ປົກກະຕິເພ້ຍມາກິນກ່ອນ ພໍ່ແມ່ພີ່ນ້ອງ ເພ້ຍມາຮັບປະທານ. ໂອ້ ນັ້ນເດ້ເນາະ. ເພ້ຍມາກິນແລ້ວບໍ່ທັນມັນຈັກເທື່ອ. ເຫັນແຕ່ໃບ ແຕ່ບໍ່ມີໝາກເນາະ. ພໍ່ແມ່ພີ່ນ້ອງແນະນຳມາແດ່ເດີ ໃສ່ປຸ໋ຍອີ່ຫຍັງເນາະ? ປຸ໋ຍ 64 ບໍ 00. ອັນນີ້ກໍເປັນແບບນີ້ ພໍ່ແມ່ພີ່ນ້ອງ ນີ້ໃບມັນ ໃບມັນຢາກກູດໆນີ້. ໂອ້ ໃບມັນຢາກກູດໆ ເປັນຍ້ອນຫຍັງນໍ ພໍ່ແມ່ພີ່ນ້ອງ ໃຜຮູ້ແດ່? ໃບມັນກູດໆ ແລ້ວຢ້ານມັນບໍ່ໄດ້ໝາກ. ໂອ້ ໂຕນີ້ແຕກເລີຍ ພໍ່ແມ່ພີ່ນ້ອງ. ນີ້ມົດມັນ ມົດມັນຂຶ້ນມາຕອມ ບ່າວນົງກໍໃຫ້ມັນຂຶ້ນຊື່ຊະ. ຜັກກາດຖີ່ເກີນໄປກະບໍ່ງາມ ພໍ່ແມ່ພີ່ນ້ອງ. ກະຊິໃຫ້ມັນໃຫຍ່ກວ່ານີ້ແລ້ວຄ່ອຍຫຼົກອອກ ຫຼົກອອກ ຫຼົກອອກ ຫຼົກອອກ. ບາງເທື່ອອາດຈະກິນໂຕນີ້ກ່ອນນະ. ໂຕນີ້ກະຖີ່ເກີນໄປ ພໍ່ແມ່ພີ່ນ້ອງ ຖີ່ເກີນໄປກະບໍ່ສວຍ ຢ້ານໃບມັນເຫຼືອງ. ນີ້ ທີເດັດ ບ່າວນົງຢາກກິນໂຕນີ້ແຫຼະ ໂຕນີ້ເລີຍ ຜັກຝຣັ່ງລວກ. ອັນນີ້ຜັກກາດກວາງຕຸ້ງບໍ ພໍ່ແມ່ພີ່ນ້ອງ ກວາງຕຸ້ງ. ເພາະວ່າຈື່ໄດ້ຢູ່ວ່າມື້ນັ້ນຊື້ແຕ່ກວາງຕຸ້ງ ສ່ວນຜັກຫອມໃຫ້ເອື້ອຍລອຍ ກວາງຕຸ້ງໃຫ້ໂຕນີ້ ເຈົ້າຂອງເກັບເອງ. ໂທ້ ສຸດຍອດອີ່ຫຼີ. ໂອ້ ບັນຍາກາດຫົວຄ່ຳຫົວແລງ ພໍ່ແມ່ພີ່ນ້ອງ. ມື້ນີ້ພາພໍ່ແມ່ພີ່ນ້ອງມາເບິ່ງສວນເດີ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ສວນກໍບໍ່ໄດ້ໃຫຍ່ດອກ ພໍ່ແມ່ພີ່ນ້ອງ ພໍໄດ້ກິນໃນເຮືອນເນາະ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງໃຈບ່າວນົງມາຕະຫຼອດ. ຂອບຄຸນຄັບ.